ສະບາຍດີທ່ານຜູ້ຊົມທຸກຄົນ, ກັບມາພົບກັບຂ້າພະເຈົ້າ ເຄທີ ອີກເທື່ອໜຶ່ງ. ຄືດັ່ງຄລິບທີ່ຜ່ານມາ ຂ້າພະເຈົ້າໄດ້ພາທຸກຄົນໄປຕັ້ງຕົວໂປຣແກຣມ Nessus ເນາະ ແລ້ວກໍຕັ້ງສີໃຫ້ກັບບັນດາໄອຄອນຂອງໂຟລເດີຢູ່ໃນນີ້ ແລະ ປ່ຽນ Start Menu ຂອງ Windows 10 ມາເປັນ Windows 7 ດັ່ງນີ້ເນາະ. ແຕ່ຫຼາຍຄົນອາດຈະກັງວົນ ແລ້ວກໍຢາກກັບໄປໃຊ້ລະບົບທີ່ມານຳ Windows ເນາະ. ມື້ນີ້ຂ້າພະເຈົ້າຈຶ່ງມາເຮັດຄລິບຕົວນີ້ ເພື່ອນຳພາຜູ້ທີ່ຢາກກັບໄປໃຊ້ Windows ແບບເກົ່າຫັ້ນ. ກ່ອນອື່ນໝົດເນາະ ໃຫ້ເຂົ້າໄປທີ່ນີ້ ແລ້ວກໍປິດໂປຣແກຣມຕົວ Nessus ນີ້. ຈະກົດທີ່ນີ້ກໍໄດ້ເນາະ ຫຼືຈະມາທີ່ໄອຄອນຕົວນີ້ ແລ້ວກໍຄລິກຂວານີ້ ແລ້ວກໍໄປ Exit ກົດທີ່ນີ້ກໍອອກເຊັ່ນກັນ. ຈາກນັ້ນກໍໄປປ່ຽນທີມນີ້ເນາະ ທີມຂອງ Windows 10 ມາທີ່ທີມນີ້ເນາະ ແລ້ວກໍໃຫ້ເລືອກເອົາ Windows 10 Default ນີ້ເລີຍ. ພຽງແຄ່ນີ້ເນາະ ກໍອອກມາແບບນີ້ແລ້ວສຳລັບໜ້າຈໍ ແຕ່ວ່າຍັງສີ ບັນດາສີອັນນີ້ເນາະ ເພາະສະນັ້ນພວກເຮົາຕ້ອງໄດ້ໄປຖອນ ຖອນກໍຄືໃນ Windows ໃນ Start Menu ຂອງ Windows 7 ຈະມີ Control Panel ຢູ່ນີ້ເນາະ. ໃນນີ້ເນາະ ຖ້າວ່າຂອງຜູ້ໃດຫາກບໍ່ອອກມາແບບນີ້ ກໍໃຫ້ໄປໃນ Category ນີ້ເນາະ ໃຫ້ມາເລືອກເອົາຕົວ Category ນີ້. ໃນນີ້ພວກເຮົາໄດ້ຕິດຕັ້ງໄປນັ້ນ ມີສອງສາມໂຕເນາະ. ອັນໜຶ່ງແມ່ນໂຕໂປຣແກຣມ Nessus ນີ້ ຄລິກຂວາແລ້ວກໍ Uninstall ເລີຍ ຫຼືຊິມາກົດຢູ່ແຖວນີ້ກໍໄດ້ເນາະ. Yes ໃຫ້ມັນ ແລ້ວກໍ Yes ອີກເທື່ອໜຶ່ງ Yes ອີກເທື່ອໜຶ່ງ ແລ້ວກໍ Continue ແລ້ວກໍ Remove All ກໍຄື Yes to All ນີ້ເນາະ. ຈາກນັ້ນພວກເຮົາກໍໄປຖອນຕົວຕໍ່ໄປ ຄືພວກເຮົາໄດ້ຕັ້ງ Switch Paranoia ນີ້ເນາະ ແລ້ວກໍໃຫ້ຖອນຕິດຕັ້ງຕົວນີ້. ຕົວນີ້ໃຫ້ປະໄວ້ແບບນີ້ເລີຍ ຕົວທຳອິດນີ້ເລີຍ ກໍຖືວ່າມັນອອກເນາະ ສອງຕົວນັ້ນ. ມັນຈະອອກໄປໝົດເນາະ ບັນດາສີທີ່ພວກເຮົາເຄີຍປ່ຽນຜ່ານມາ. ຈາກນັ້ນພວກເຮົາກໍໄປໃນຊ່ອງສີນີ້ເນາະ ແລ້ວກໍມີຕົວ All New Explorer ນີ້ ໃຫ້ເປີດເຂົ້າໄປໃນນີ້ ແລ້ວກໍເປີດຕົວທີ່ພວກເຮົາເຄີຍຕິດຕັ້ງ ຕອນທີ່ພວກເຮົາຕິດຕັ້ງຫັ້ນ ແລ້ວກໍມາຕົວ Uninstall ເນາະ. ສ່ຳນີ້ກໍຖືວ່າໂປຣແກຣມຕົວນີ້ພວກເຮົາໄດ້ຖອນແລ້ວເນາະ ມີແຕ່ກົດປິດຕົວນີ້ເລີຍ. ຈາກນັ້ນກັບໄປໃນ Control Panel ອີກເທື່ອໜຶ່ງ ໄປຖອນຕົວທີ່ເຫຼືອ ກໍຄືຕົວທີ່ນີ້ເນາະ. ຕົວນີ້ຫຼັງຈາກກົດ Finish ກໍ Reboot Computer. ຫຼັງຈາກທີ່ພວກເຮົາ Reboot Computer ຂຶ້ນມາເນາະ ກໍໄປສືບຕໍ່ຖອນຕົວທີ່ເຫຼືອ. ຢູ່ນີ້ຍັງໂຕ Start Menu ນີ້ເນາະ ທີ່ພວກເຮົາຍັງບໍ່ໄດ້ເອົາອອກ. ແລ້ວເຂົ້າໄປໃນ Control Panel ແລ້ວກໍໄປຊອກຫາໂຕ Start and Back ຕົວນີ້ເນາະ ທີ່ເມື່ອກີ້ພວກເຮົາບໍ່ໄດ້ຖອນ. ກໍຖືວ່າສຳເລັດບັນດາໂປຣແກຣມທີ່ພວກເຮົາເຄີຍຕິດຕັ້ງເອົາໄວ້ ມີແຕ່ວ່າໃຫ້ໄປລຶບບັນດາໂຟລເດີທີ່ພວກເຮົາເຄີຍກັອບປີ້ໄປວາງໃນຊ່ອງສີ ກໍຄືຕົວນີ້ ແລ້ວກໍຕົວ Candy Icon ນີ້ເນາະ Delete ເລີຍ ແລ້ວກໍໄປໃນຊ່ອງສີ Resource ຕົວ Theme ນີ້ ແລ້ວກໍໄປລຶບເອົາບັນດາໂຟລເດີແຄກພວກນີ້ ເພາະວ່າພວກເຮົາກັອບປີ້ມາວາງໃນນີ້ ລຶບອອກໝົດເລີຍ. ເພາະ ວກນີ້ບໍ່ແມ່ນຂອງທີ່ມານຳວິນໂດ. ຈາກນັ້ນພວກເຮົາໄປໃນດັອກຄິວເມັນ ໄປກວດເບິ່ງວ່າໄຟລ໌ວິນສະເຕັບທີ່ພວກເຮົາເຄີຍກັອບປີ້ມາອອກຫຼືຍັງເນາະ. ແຕ່ວ່າຢູ່ນີ້ບໍ່ມີແລ້ວເນາະ, ບໍ່ມີແລ້ວກໍສະແດງວ່າມັນອອກແລ້ວ, ກໍຖືວ່າສຳເລັດເນາະ. ຖ້າຜູ້ໃດຢາກເອົາທາສບານີ້ມາໃສ່ບ່ອນເກົ່າ ກໍມາປ່ຽນເປັນບອດທອມນີ້ ແລ້ວກໍໄປເອົາໄອຄອນຂອງໂປຣແກຣມຕ່າງໆທີ່ຢູ່ໃນໜ້າຈໍນີ້ກັບຄືນເນາະ. ຖ້າຜູ້ໃດຫາກອ່ານໂຊທີ່ນີ້ ກໍໃຫ້ມາໂຊໃຫ້ມັນເນາະ. ແຕ່ວ່າຖ້າຜູ້ໃດລຶບອອກ ກໍໃຫ້ໄປເອົາຢູ່ໃນສະຕາດນີ້ໃຫ້ມາໃສ່. ສ່ວນວ່າຄອມພິວເຕີ ແລະ ທາງທີ່ນີ້ນັ້ນ ໃຫ້ໄປໃນເພີຊະນໍໄລຊ໌ນີ້ເນາະ, ແລ້ວກໍໃຫ້ມາໃນທີມ ມາໃນເດັສທັອບເຊັດທິງນີ້ ມາຕິກເອົາຄອມພິວເຕີ, ຕິກເອົາຣີໄຊເຄິນບິນນີ້ ແລ້ວກໍມາແອັບພລາຍ ກົດໂອເຄໃສ່. ສອງຕົວນີ້ຈະອອກມາແລ້ວ. ຖ້າຜູ້ໃດຫາກໃຊ້ວິທີການໄຮດຢູ່ນີ້ຊື່ໆ ກໍບໍ່ຈຳເປັນຈະໄປເອົາຢູ່ພຸ້ນມາ. ສຳລັບຄລິບນີ້ກໍພົບກັນສ່ຳນີ້. ຂອບໃຈບັນດາທ່ານທີ່ຕິດຕາມຂ້າພະເຈົ້າ. ຂໍຂອບໃຈ.